Today we are taking you with us to Arizona to visit some friend. So ມື້ນີ້ຊິພາທ່ານຜູ້ຊົມໄປນຳກັນເນາະ ໄປຢາມໝູ່ຢູ່ອາຣິໂຊນາ. We made it here safely and we are being welcomed with a lot of foods and drinks. ພາກັນເດີນທາງມານີ້ ມາຮອດດ້ວຍຄວາມປອດໄພເນາະ ແລ້ວກະພີ່ນ້ອງເພິ່ນກະຕ້ອນຮັບດ້ວຍອາຫານ ແລະ ເຄື່ອງດື່ມຫຼາຍຢ່າງ. ເຈົ້າອັນນັ້ນແຂງເນາະ ວ່າທີ່ອື່ນນີ້ຂ້ອຍບໍ່ຊື້ໄດ້ ຄັນຫາຄົນເຂົາສົ່ງມານີ້ຂ້ອຍຊື້ ຫາຄົນນັ້ນນະ See what we have here. So the main thing is the ເຂົ້າຊອຍ sauce from here. So this is, we call it ໜ້າເຂົ້າຊອຍ. So you must have this dish. ສະເພາະຂອງຫວານມື້ນີ້ເນາະ ແມ່ອຸ່ນເພິ່ນກະເຮັດຂະໜົມຄົກໃຫ້ກິນ. ຫອມກະຫອມອີກເລີຍ. ຕາຍແລ້ວແມ່ທຳຂະໜົມຄົກ ຂະໜົມຄົກກິນ. ໂອ້ ມາຖ່າຍຮູບກັນເອົາຂະໜົມຄົກອັນນີ້ ບາດນີ້ນີ້ ເອົາໄປຮອດໂລກໂລດເດີ. ຫອມເດ້ ຫອມກະທິເນາະ. ຍອດໜ້າກະແຊບອີກແບບໜຶ່ງ. ອັນນີ້ເດ້ ອັນນີ້ອັນເປັນ ອັນນັ້ນຕຳໝາກຫຸ່ງບະ? ຕຳໝາກມ່ວງ ໝາກມ່ວງ ເອີ ໝາກມ່ວງ. ອໍ ໜ່ວຍໃຫຍ່ເນາະ. ໝາກມ່ວງເມັກຊິກັນເດ້. ກະທິ ແປງສຸເບຍລຸງ ມັນໜາໃຫ້ກະ ເຂົາບອກໃຫ້ເຂົາຢ່າປີນເກືອນະ ມັນໜາໃຫ້ກະ ມັນສຸກດີວະນະ. ແລ້ວເກືອມັນ ເຂົາຈະຫວານແບບ ກະສຸກຢູ່ເດ້ ກະທິກັບມັນ ມັນຮູ້ລັກຕ້ອງໄຫນ. ເບິ່ງອາຫານເຮົາດູນະ ມີຫຍັງແດ່ ມີໄກ່ແດ່ ມີແກງເນາະ ມີກຸ້ງອີກ ມີປາປີ້ງ ໂອ້ ມີຫຼາຍຢ່າງ. Look at what we have here. We have chicken, we have the soup, we have the fish, shrimp. We cook, we have a lot of food here. ໂອເຄ ບາຍ ແລ້ວກໍບ້ານກັບເຮັດເຫຼືອງກັບມາລະ. ກິນຫຍັງອ້າຍ? ຕຳມາເລີຍ ຕຳມາເລີຍ ຕຳມາເລີຍ. ອາຫານແມັກແຕ່ຄົນລືເຮັດແຊບ ແຊບກວ່າຄົນແມັກເຮັດ. ຕຳມາເລີຍ ອາຫານແມັກແຕ່ວ່າຄົນລືເຮັດ ສອງອັນນັ້ນນີ້ນະ. ບໍ່ເຊື່ອແທ້ຕົວະ. ນີ້ນະ ອັນນີ້ແມ່ນເຂົ້າຕົ້ມເມັກຊິກັນ. ເພິ່ນເຂົ້າຕົ້ມຊື້ນີ້ 30 ອັນນີ້ ເຂົ້າຕົ້ມເມັກຊິກັນແທ້ໆເລີຍ. ເໝືອນເຮົາແຫຼະ ດຽວກໍບໍ່ແປ້ງ ເໝືອນເຮົາແຫຼະ ຂາຍແອັບເກີນີ້ແຫຼະນີ້ ເນາະ ເໝືອນເຮົາແຫຼະ ເຮັດຂາຍແອັບເກີນີ້ແຫຼະ. ເນາະ. ບາດນີ້ນີ້ ເອີ ເນາະ ໂອ້ ທຳມາເລີຍກໍແຊບແທ້ ວ່າເລື່ອງທຳມາເລີຍເນາະ ລາວເດ້ ອຸ່ນເດີ ເປັນຄົນເຮັດເດີ ລາວເດີ ໂທ້. ເອີ thank you thank you. ເຮັດຂະໜົມຄົກອີກ. ເອີ ຂະໜົມຄົກແຖມນັ້ນ. ເອີ ຂະໜົມຄົກຢູ່ຫວາ? ຂະໜົມຄົກແລ້ວ ຂະໜົມຄົກນີ້ກໍມີໄດ໋. ແມ່ເຖົ້າຂະໜົມຄົກຢູ່ອາເວັນເດວກໍມີ. ເອີ ຢູ່ນີ້ກໍມີອະ ຂະໜົມຄົກອາເວັນເດວກໍມີ. ຖ່າຍຮູບ ຖ່າຍແລ້ວ ຖ່າຍແລ້ວ. ໂອ້ ໄປຖ່າຍຮູບຍິ້ມບໍ່ຫົວເທື່ອ. ກໍບໍ່ວ່າຈັ່ງໃດ ເນາະ ອ້າຍເອີຍ ເອົາອີກບາດໜຶ່ງ ກໍບາດໜຶ່ງດຽວ. ຄົນລາວຢູ່ລາວິນພຸ້ນ ນະ. ເອີ ບາດນີ້ນີ້ ຢູ່ອາເວັນເດວກໍມີ. ເອີ ດຽວນີ້ຂະໜົມຄົກຢູ່ອາເວັນເດວກໍມີ ພີ່ນ້ອງທາງໃດຄັນວ່າຕ້ອງການກໍຕິດຕໍ່ ຕິດຕໍ່ມາເລີຍ. ແມ່ນລະ. ຊິມໄດ້ກັນນະ ໄດ້ວັນລະຂອງແມ່ເຖົ້າຂະໜົມຄົກເລີຍ.